ເອກ ໄກສອນ ແກ້ວມະນີ ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ຫົວໜ້າອະນຸກຳມະການກ້ອນຢືນກຳລັງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 12 ພະຈິກ 2025 ວ່າ ຄະນະຮັບຜິດຊອບກ້ອນຢືນກຳລັງປ້ອງກັນຄວາມສະຫງົບ ໄດ້ນຳພາກຳລັງກ້ອນຢືນຝຶກຊ້ອມຫັດແອບເປັນຄັ້ງທີ 4 ມີຄວາມພ້ອມ 95% ໃນການເຂົ້າຮ່ວມປະສານລວມໃຫຍ່ທີ່ເດີ່ນພະທາດຫຼວງໃນວັນທີ 14 ພະຈິກ 2025. ການຝຶກຊ້ອມຄັ້ງທີ 4 ນີ້ ເພື່ອເປັນການກະກຽມຄວາມພ້ອມທາງດ້ານກຳລັງ, ດ້ານການປະກອບເຄື່ອງນຸ່ງ ແລະ ດ້ານເຕັກນິກພື້ນຖານຂອງການຢືນ ເພື່ອຮັບປະກັນໃຫ້ແກ່ການຝຶກຊ້ອມໃນການເຂົ້າຮ່ວມປະສານຄັ້ງທີ 1 ຢູ່ເດີ່ນພະທາດຫຼວງໃນວັນທີ 14 ພະຈິກ 2025 ເພື່ອເປັນພື້ນຖານໃຫ້ແກ່ການເຂົ້າຮ່ວມຝຶກຊ້ອມໃຫຍ່ໃນຄັ້ງຕໍ່ໄປ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ໃກ້ຈະເຖິງນີ້. ການຝຶກຊ້ອມຜ່ານມາ ຕີລາຄາຄາດກະໃນປັດຈຸບັນໃນລະດັບຄາດໝາຍ 95% ໃນການເຂົ້າຮ່ວມປະສານໃຫຍ່ຄັ້ງທີ 1 ທີ່ສະໜາມຈິງເດີ່ນພະທາດຫຼວງ ໃຫ້ມີຜົນສຳເລັດ ແລະ ເຂັ້ມແຂງ. ເນາະ ເຂົ້າສູ່ພິທີ ເນາະ ບັນດາສະຫາຍ. ຂ້າພະເຈົ້າ ພັນເອກ ໄກສອນ ແກ້ວມະນີ ຮອງກອງບັນຊາການປ້ອງກັນທີ່ຕັ້ງ, ຫົວໜ້າອະນຸກຳມະການກ້ອນຢືນຂອງກະຊວງປ້ອງກັນຄວາມສະຫງົບ. ມື້ນີ້ອະນຸກຳມະການກ້ອນຢືນຂອງພວກຂ້າພະເຈົ້າໄດ້ນຳພາກຳລັງກ້ອນຢືນຝຶກຊ້ອມຫັດແອບ ໃຫ້ມີຄວາມພ້ອມໃນການເຂົ້າຮ່ວມປະສານຄັ້ງທີ 1 ຢູ່ເດີ່ນທາດຫຼວງ ໃນມື້ວັນທີ 14 ເດືອນ 11 2025 ແລະ ກໍເພື່ອເປັນພື້ນຖານໃຫ້ແກ່ການເຂົ້າຮ່ວມຝຶກຊ້ອມໃຫຍ່ໃນຄັ້ງຕໍ່ໄປ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ໃກ້ຈະມາເຖິງ ແລະ ການຝຶກຊ້ອມຂອງພວກຂ້າພະເຈົ້າໃນຄັ້ງທີ 4 ນີ້ ກໍຄາດກະວ່າຈະໃຫ້ໄດ້ຕາມລະດັບຄາດໝາຍ ໃຫ້ໄດ້ 95% ຂຶ້ນໄປ ໃນການກະກຽມຄວາມພ້ອມ ທາງດ້ານກຳລັງ ແລະ ທາງດ້ານການປະກອບເຄື່ອງນຸ່ງ ແລະ ເຕັກນິກພື້ນຖານຂອງການຢືນ ໃຫ້ມີຄວາມຮັບປະກັນໃຫ້ແກ່ການຝຶກຊ້ອມໃຫຍ່ ແລະ ການສະແດງລະດັບຊາດ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ໃກ້ຈະມາເຖິງນີ້. ທ້າຍນີ້ ຂ້າພະເຈົ້າຂໍອວຍພອນໃຫ້ການນຳພັກລັດຖະບານ, ການນຳກະຊວງປ້ອງກັນຄວາມສະຫງົບ, ນາຍ ແລະ ພົນຕຳຫຼວດ, ນາຍ ແລະ ພົນທະຫານ, ພະນັກງານລັດ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບແຂງແຮງ, ພ້ອມກັນສ້າງຜົນງານ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງນີ້ ໃຫ້ມີບັນຍາກາດຟົດຟື້ນ ແລະ ມ່ວນຊື່ນ. ຂໍຂອບໃຈ.